ໂຮງຮຽນມັດທະຍົມສົມບູນຜາສົງ ສາລະວັນ ຈັດພິທີສະເຫຼີມສະຫຼອງວັນຄູແຫ່ງຊາດຄົບຮອບ 31 ປີ 7 ຕຸລາ ປີ 1994 ຫາ 7 ຕຸລາ ປີ 2025 ໄດ້ຈັດຂຶ້ນໃນວັນທີ 22 ຕຸລານີ້ ຢູ່ທີ່ວັດກາງ ເມືອງ ແລະ ແຂວງສາລະວັນ ໂດຍຄວາມເມດຕາເຂົ້າຮ່ວມຂອງພະອາຈານ ປະລິນຍາເອກ ສີປະເສີດ ໄຊຍະປັນຍາ ປະທານອົງການພຸດທະສາສະໜາສຳພັນລາວແຂວງສາລະວັນ, ມີບັນດາພະເຖລານຸເຖລະ, ຜູ້ອຳນວຍການໂຮງຮຽນມັດທະຍົມຕົ້ນ ພະສົງທົ່ວແຂວງ, ມີຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ເມືອງ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ຕະຫຼອດຮອດຄູອາຈານພາຍໃນໂຮງຮຽນ ແລະ ນັກຮຽນເຂົ້າຮ່ວມ. ໃນພິທີ ພະອາຈານ ອາທິດ ພອນນິຕາ ຜູ້ອຳນວຍການໂຮງຮຽນມັດທະຍົມສົມບູນຜາສົງ ສາລະວັນ ໄດ້ກ່າວວ່າ ໃນວັນທີ 7 ຕຸລາ ແມ່ນເປັນວັນທີ່ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດຂອງຊາດລາວເຮົາ. ດັ່ງນັ້ນ ພັກລັດຖະບານໄດ້ຖືເອົາວັນດັ່ງກ່າວນີ້ ເປັນການລະນຶກເຖິງບຸນຄຸນຄຸນງາມຄວາມດີຂອງຄູ ທີ່ໄດ້ປະກອບສ່ວນທາງດ້ານເຫື່ອແຮງ, ມັນສະໝອງ, ສະຕິປັນຍາ ເຂົ້າໃນການບົ່ງສອນຖ່າຍທອດຄວາມຮູ້ຄວາມສາມາດໃຫ້ແກ່ລູກສິດ ລູກຫຼານຂອງພໍ່ແມ່ປະຊາຊົນ ຜູ້ເກີດໃໝ່ໃຫຍ່ລຸນ ທີ່ເປັນໜໍ່ແໜງຂອງປະເທດຊາດ. ຄູແມ່ນຄຳເວົ້າສືບທອດກັນມາຫຼາຍເຊັ່ນຄົນແລ້ວ. ຄູໝາຍເຖິງຜູ້ທີ່ມີຄວາມຮູ້, ມີຄວາມສາມາດ ແລະ ມີປະສົບການໃນລະດັບທີ່ແນ່ນອນ ສາມາດຖ່າຍທອດຄວາມຮູ້, ປະສົບການນັ້ນໄປສູ່ຜູ້ອື່ນໄດ້ດ້ວຍຮູບການຖ່າຍທອດຄວາມຮູ້ຈາກຜູ້ຮູ້, ເອີ້ນວ່າການສອນ ແລະ ການຮຽນ, ຍົກໃຫ້ເຫັນປະຫວັດການເຄື່ອນໄຫວຂອງນາຍຄູຄຳ ເຊິ່ງເປັນຄູສອນຂອງຄົນລາວຜູ້ທຳອິດ. ນາຍຄູຄຳໄດ້ຮັບເປັນຄູສອນເລີ່ມແຕ່ວັນທີ 7 ຕຸລາ ປີ 1907 ຕະຫຼອດຊີວິດການເປັນຄູຂອງນາຍຄູຄຳ. ນອກຈາກການເຮັດໜ້າທີ່ການສິດສອນແລ້ວ, ຍັງໄດ້ເຂົ້າຮ່ວມຂະບວນການປຸກລະດົມນຳພາປະຊາຊົນລາວບັນດາເຜົ່າ ມີນ້ຳໃຈຮັກຊາດ, ຄຽດແຄ້ນສັດຕູ, ຕ້ານການຮຸກຮານຂອງພວກຈັກກະພັດລ່າເມືອງຂຶ້ນແບບເກົ່າ. ຜ່ານໄລຍະເວລາອັນຍືດເຍື້ອຍາວນານ, ອັນລະອິດລະອຽວ, ນຳພາປະຊາຊົນລຸກຮືຂຶ້ນຕໍ່ສູ້ ຈົນສຸດທ້າຍຕົນເອງຖືກຈັບກຸມຄຸມຂັງ, ແຕ່ສາມາດໂຕນອອກຈາກຄຸກ ແລະ ເສຍຊີວິດໃນເວລາຕໍ່ມາ. ເພື່ອລະນຶກເຖິງຜົນງານຄຸນງາມຄວາມດີຂອງນາຍຄູຄຳ ທີ່ໄດ້ອຸທິດຕົນເພື່ອຊາດ, ເພື່ອການສຶກສາໃນເມື່ອກ່ອນ ແລະ ສັນລະເສີນຜົນງານຂອງນາຍຄູຄຳ. ມາໃນປີ 1994 ພັກ ແລະ ລັດຖະບານ ກໍໄດ້ກຳນົດເອົາວັນທີ 7 ຕຸລາ ເປັນວັນຄູແຫ່ງຊາດ. ຜ່ານມາໂຮງຮຽນມັດທະຍົມສົມບູນຜາສົງ ເມືອງສາລະວັນ ໄດ້ມີຜົນສຳເລັດຫຼາຍດ້ານໃນການຈັດຕັ້ງປະຕິບັດໜ້າທີ່, ໂດຍສະເພາະການຈັດສົ່ງນັກຮຽນໄປສອບເສັງນັກຮຽນເກັ່ງ ໄດ້ອັນດັບທີ 1 ຂັ້ນເມືອງ, ເອົາໃຈໃສ່ໃນການຜະລິດສື່ການສອນການຮຽນ ແລະ ໄດ້ປັບປຸງພັດທະນາພື້ນຖານໂຄງລ່າງຕ່າງໆຂອງໂຮງຮຽນ ແລະ ອື່ນໆ. ໃນສົກຮຽນ 2024 ຫາ 2025 ນີ້ ມີຈຳນວນ 18 ທ່ານຄູບັນພະສິດ ເກົ້າອົງ, ຄູອາສາ ໜຶ່ງອົງ, ມີຈຳນວນນັກຮຽນທັງໝົດ 134 ອົງ, ຄາລະວາດ ພໍອອກ 10 ທ່ານ. ຈາກນັ້ນກໍໄດ້ມີພິທີມອບໃບຍ້ອງຍໍ, ໃບກຽດຕິຄຸນ ແລະ ໃບນາມມະບັດພັດທະນາດີເດັ່ນ ໃຫ້ຄູອາຈານ, ທັງໄດ້ມີການອ່ານບົດອວຍພອນສູດສາລະພັນຈາກນັກຮຽນຕື່ມອີກ. ໃນໂອກາດດັ່ງກ່າວ, ພະອາຈານປະລິນຍາເອກ ສີປະເສີດ ໄຊຍະປັນຍາ ປະທານອົງການພຸດທະສາສະໜາສຳພັນລາວແຂວງສາລະວັນ ກໍໄດ້ໃຫ້ໂອວາດຕໍ່ຄູອາຈານ, ຜູ້ສິດສອນ ແລະ ນັກຮຽນຕື່ມອີກ.